ສຳບາຍດີພໍ່ແມ່ພີ່ນ້ອງ ພໍ້ຂ້ອຍແລ້ວເດີ ເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະຫຼາມເນາະ. ຫ່າງຫາຍໄປຫຼາຍມື້ ບໍ່ຄ່ອຍສະບາຍປານໃດ ອີກຢ່າງກໍບໍ່ຈັກຊິລົງຄລິບອີ່ຫຍັງເນາະ. ມື້ນີ້ນຳສະເໜີເມນູຕົ້ມເປັດເນາະ. ອັນນີ້ຄືເປັດ ເຮົາສັບໄວ້ຕັ້ງແຕ່ມື້ວັນອາທິດເນາະ. ສ່ວນອັນນີ້ເຄື່ອງໃນມັນ ເຂົາແຍກເອົາໄວ້ໃຫ້ເນາະ. ເຮົາຊິລ້າງ ເຮົາຊິເອົາໄປຕົ້ມ ທຳການຕົ້ມເຄື່ອງໃນ ເຮົາສັບ ສັບ ສັບເອົານະ. ອັນນີ້ເຂົາເອີ້ນຫຍັງວະ ໝາກຫົວໃຈນະ ໄຕ ໄຕເປັດ. ເຮົາຕ້ອງລ້າງດີໆ ແລ້ວກໍເອົາໄປຕົ້ມເນາະ. ຕອນນີ້ເຮົາກໍຄ້າງໝໍ້ໄວ້ແລ້ວ ຟົດແລ້ວ. ແຕ່ວ່າເຮົາຍັງບໍ່ໄດ້ປຸງເດີ ຄືຄ້າງໄວ້ຊື່ໆ. ດຽວຊິປຸງແລ້ວຄ່ອຍເອົາເປັດເຂົ້າລົງ ລ້າງຊະກ່ອນ ລ້າງໃຫ້ມັນສະອາດເດີ. ລ້າງຫຼາຍໆນ້ຳເອົາ. ນີ້ນ້ຳເຮົາຟົດແລ້ວ ເຮົາໃສ່ບັກຂາມປຽກ ເທິງຕົວດິບ ເທິງແຕ່ອັນຕົວສຸກເນາະ. ອັນນີ້ມະຂາມປຽກສຸກ ເພາະວ່າຢ້ານມັນບໍ່ສົ້ມ. ເຮົາຈະທຳການປຸງ ໃສ່ລົດດີລົງໄປ ກະໆເອົາເດີ ລົດດີ ຕາມດ້ວຍແປ້ງນົວ 1 ຊ້ອນ. ຂາດບໍ່ໄດ້ກໍຄືນ້ຳປາແດກ ນ້ຳປາຮ້າ. ເຮົາຕົ້ມນີ້ໃສ່ບໍ່ຫຼາຍເນາະ ໃສ່ນິດດຽວກໍພໍ. ຕາມດ້ວຍເກືອ ເກືອປົ່ນ ເກືອແກງ ໃສ່ລົງໄປເລີຍ. ເຮົາຊິເອົານ້ຳເພີ່ມເນາະ ເພາະວ່ານ້ຳມັນນັ້ນໜ້ອຍ. ໃສ່ເປັດລົງກ່ອນ. ເປັດເຮົາຖ້ວຍໜຶ່ງບັກໃຫຍ່ໆເດ້ ໃສ່ລົງໄປ. ມີຕີນພ້ອມ. ເຄື່ອງນົງເຄື່ອງໃນເນາະ. ອັນນີ້ຕັບເນາະ ໃສ່ລົງໄປເລີຍ ເຍີະໆ. ດຽວໄປເປີດເອົານ້ຳມາໃສ່ກ່ອນ ນ້ຳມັນໜ້ອຍ. ນີ້ເຮົາເຕີມນ້ຳຖ້ວຍໜຶ່ງເນາະ ເພາະວ່າເຮົາຊິຕົ້ມດົນແດ່ ໃຫ້ມັນນັ້ນເປື່ອຍ. ເປັດຊຸດນີ້ມັນເນາະ ບໍ່ຄືໄກ່ບໍ່ມັນ. ຊື້ມາແຕ່ລະເສຍດາຍແຮງ ໂຕບັກໃຫຍ່ ແຕ່ບໍ່ມັນບໍ່ແຊບ. ອັນນີ້ໝາກພິກ ເພື່ອເຮົາຊິເຮັດແຈ່ວເນາະ ເອົາໃສ່ລົງໄປຕົ້ມເລີຍ. ດຽວເອົາຫອມແດງມາໃສ່ເພີ່ມ ເພາະຍັງບໍ່ໄດ້ປອກ. ນີ້ຫອມແດງເຮົາມາໃສ່ນະ ໃສ່ໄປເລີຍ. ດຽວເຮົາຊິໄປໜຶ້ງເຂົ້າເນາະ ປົກກະຕິເຮົາໜຶ້ງເຂົ້າກ່ອນຄ່ອຍມາເຮັດກິນ ແຕ່ມື້ນີ້ຕົ້ມເປັດຢ້ານມັນບໍ່ສຸກ ຢ້ານບໍ່ເປື່ອຍ ກໍເລີຍມາຕົ້ມເປັດກ່ອນ ແລ້ວຄ່ອຍໄປໜຶ້ງເຂົ້າ. ລະຫວ່າງທີ່ເຮົາລໍຕົ້ມເປັດ ແລ້ວກະເຂົ້າສຸກເນາະ ເຮົາກໍຊິມາຫັ່ນຕົ້ນຫອມຜັກຊີຖ້າເນາະ ເພື່ອເອົາໄປໃສ່ຕົ້ມເປັດ ກັບອັນແຈ່ວ. ເຮົາຫັ່ນຖ້າໄວ້ເລີຍ. ຕົ້ມເປັດຂອງເຮົາກໍຟົດບົວໆແລ້ວຕອນນີ້. ລໍແຕ່ບັກພິກສຸກ ແລ້ວກໍມາຕຳແຈ່ວບັກນາວເນາະ ເອົາໄວ້ຈ້ຳ. ນີ້ ຮຽບຮ້ອຍ ເອົາໃສ່ຖ້ວຍໄວ້. ຕະແດນ ນີ້ ມາເບິ່ງຕົ້ມເປັດເຮົາ ຟົດບົວໆເລີຍ. ດຽວບັກພິກເຮົາກໍສຸກແລ້ວ ເຮົາກໍຊິຕັກ. ຕອນນີ້ຕົ້ມໄວ້ກ່ອນເນາະ ມັນຍັງບໍ່ສຸກ. ປິດຝາໄວ້ກ່ອນ ມາເປີດເບິ່ງຊື່ໆ. ນີ້ເຂົ້າເຮົາສຸກແລ້ວເນາະພີ່ນ້ອງ. ດຽວຊິຊອຍເຂົ້າກ່ອນ. ເຮົາຊອຍເຂົ້າແລ້ວ ເຮົາມາເບິ່ງຕົ້ມເປັດເຮົານີ້. ນີ້ເຮົາຊິມາຕັກເອົາໝາກພິກໄປຕຳກ່ອນເນາະ ຕຳແຈ່ວ. ພິກເຮົາສຸກແລ້ວ ເຮົາມີແຕ່ໝາກພິກອ່ອນ ຕັກເອົາກ່ອນ. ເອົາໄປຕຳແຈ່ວບັກນາວ. ເຮົາໃສ່ສົ້ມເພີ່ມເນາະ ເພາະວ່າມັນບໍ່ສົ້ມປານໃດ. ມະຂາມນ້ອຍ ມະຂາມສຸກ ເອົາມະຂາມປຽກໃສ່ເພີ່ມ. ຕ້ອງສົ້ມໆ ຕົ້ມເປັດຈະໄດ້ແຊບ. ນີ້ ໝາກພິກທີ່ເຮົາໃສ່ ຕັກເອົາໄປຕຳ. ນີ້ ເຮົາຕັກແຈ່ວມາແລ້ວ ໝາກພິກແລ້ວເນາະ ແມ່ນແຈ່ວ ມາໃສ່ຄົກ ຕາມດ້ວຍເກືອ ໃສ່ໄປໜ້ອຍໜຶ່ງ ແລ້ວກໍຕຳ. ຄ່ອຍໆຕຳກໍໄດ້ນະ ເພາະວ່າມັນເປື່ອຍແລ້ວ ພິກມັນສຸກ ບໍ່ຕ້ອງຕຳແຮງ. ນີ້ ສ່ຳນີ້ກໍແຫຼກແລ້ວ ຄາວດຽວ ຮຽບຮ້ອຍ. ດຽວເຮົາຊິມາປຸງນີ້ ເຮົາໃສ່ເກືອໄປແລ້ວ ແລ້ວກໍແປ້ງນົວໃສ່ລົງໄປເຄິ່ງຊ້ອນ ຕາມດ້ວຍນ້ຳປາຮ້າ ໃສ່ໜ້ອຍໜຶ່ງເນາະ ໃສ່ລົງໄປ ບີບນ້ຳໝາກນາວເຄິ່ງຊີກ ນີ້ ປຽງໜ້ອຍໜຶ່ງເນາະ ຈະໄດ້ສົ້ມໆ ເວລາຈ້ຳກິນກໍແຊບ. ນີ້ແຈ່ວສົ້ມເຮົາແລ້ວແລ້ວເນາະ ດຽວຊິຕັກໃສ່ຖ້ວຍ. ເຮົາຕັກໃສ່ຖ້ວຍແລ້ວເນາະ ລືມກົດ ຕ້ອງຕັກລືມກົດ. ນີ້ ປະມານນີ້ ດຽວຊິເອົາອັນຕົ້ນຫອມຜັກຊີມາໃສ່. ນີ້ແຈ່ວເຮົາ ດຽວຊິເອົາຕົ້ນຫອມຜັກຊີໃສ່ລົງໄປ ຕາມດ້ວຍນ້ຳຕົ້ມເປັດ ເຮົາຊິມາໃສ່ນຳ ໃສ່ລົງໄປ. ຕັກເອົານ້ຳຕົ້ມເປັດໃສ່ໜ້ອຍໜຶ່ງເນາະ. ນີ້ ຮຽບຮ້ອຍ. ອັນນີ້ເປັດເຮົາສຸກແລ້ວ ເຮົາກໍຊິໃສ່ຕົ້ນຫອມຜັກຊີຄືກັນ ໃສ່ເຍີະໆເລີຍ ຈະໄດ້ຫອມໆ. ພໍດີມັນສຸກແລ້ວ ຕຽມຕົວກິນຂ້າວນະ ບັດນີ້ ຕົ້ມເປັດເຮົາແລ້ວແລ້ວເນາະ. ນີ້ໃສ່ຕົ້ນຫອມລົງໄປກໍໜ້າກິນເລີຍບັດນີ້ ສົ້ມໆ. ໃສ່ບັກຂາມເພີ່ມນະ ມັນບໍ່ສົ້ມກໍເລີຍໃສ່ເພີ່ມອີກ. ຕົ້ມເປັດຕ້ອງສົ້ມໆນະ ຈະໄດ້ແຊບ. ນີ້ກະຕິງປິດ ລຽບຮ້ອຍ ເຮົາກໍປິດແກັສເດີ້. ນີ້ເບິ່ງໃກ້ໆເດີ້ ໜ້າກິນບໍ່? ຄລິບນີ້ກໍອຳລາພາຈາກໄປພຽງເທົ່ານີ້ເດີ້. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.